ມື້ນີ້ຊິມາໜຶ້ງໄກ່ເນາະ ໄກ່ກະໂຕກະບໍ່ໃຫຍ່ ກະຊອຍຂ່າ ໂອ້ຍ ຂ່ານີ້ກະຂາວ ງາມຄືຈະເຂົ້າວ່າອີ່ຫຼີເນາະ. ໃສ່ຂ່າລົງໄປ ແລ້ວຫົວຂີງໄຄ ຊອຍໜ້ອຍໜຶ່ງ ພໍລະ ຖິ້ມຂີ້ໄຂ່ລົງໄປ. ຫົວກະທຽມໃສ່ໜ້ອຍໜຶ່ງ ສາມສີ່ງິ້ມ ໃສ່ລົງໄປ. ນ້ຳຕານສອງບ່ວງ ສາມບ່ວງ. ແປ້ງນົວ ໃສ່ລົງໄປສອງສາມບ່ວງ. ໝາກພິກເນາະ ໃສ່ແກ້ຄາວ ໃສ່ລົງໄປສາມໜ່ວຍ. ຈະຕຳກັນເນາະ. ໂອ້ຍ ຈະແມ່ນຫອມເວີຍ. ໂອ້ຍ ແຊບໆ. ແຕກເນາະ ນີ້ຊິໃສ່ລົງໄປເນາະ ໃສ່ໄກ່ໄປ. ເທລົງອັນນີ້ນະ ແລ້ວຊິຄົນ. ໂອ້ຍ ຈະມັນແຊບ ຫວານ ຫວານດີ. ແກະກາບຂີ້ໄກ່ເນາະ ໃສ່ຈັກສີ່ຫ້າກາ ໃຫ້ມັນຫອມ. ກັບໃບກີ່ຫູດໃສ່ລົງໜ້ອຍໜຶ່ງ. ຄົນທົ່ວແລ້ວ ໃສ່ຂະໜໍ່ຈັກໜ່ອຍ. ກິນໄຂ່ເນາະ. ທົ່ວແລ້ວເນາະ. ແລ້ວຊິເອົາໄປໜຶ້ງປະມານ 20 ຫາ 30 ນາທີເນາະ ແລ້ວຈະຄ່ອຍກິນ. ຖອກນ້ຳນົວລົງໄປ ມັນຫອມ ຫວານດີ. ໂອ້ຍ ແຊບ ແຊບ. ແລ້ວເອົາໜຶ້ງ ມາຮອດນີ້ແລ້ວກໍຊິປົງເນາະ ມັນສຸກແລ້ວ. ຈີ່ໝາກເຜັດ ເຮັດແຈ່ວຈ້ຳໜຶ້ງໄກ່. ຈີ່ຈັກສີ່ຫ້າໜ່ວຍ ສີເຜັດໆແດ່ ກິນຈັ່ງແຊບ. ໂອ້ຍ ເປັນຕາຢາກເນາະ ສຸກແລ້ວ. ໂອ້ຍ ຈະແມ່ນຫອມ ເປັນຕາຢາກ. ຊິໄປຕັກເອົາ. ໂອ້ຍ ຈະແມ່ນຫອມ. ໂອ້ຍ ເປັນຕາແຊບເນາະ. ຊິມາຕັກເອົານ້ຳແຈ່ວໜຶ້ງໄກ່. ນ້ຳນີ້ກັບໝໍ້ກໍລ້າງສະອາດດີເນາະ. ຕຳບັກພິກ ແຈ່ວ. ແຕກແລ້ວເນາະ. ໃສ່ແປ້ງນົວລົງໄປໜ້ອຍໜຶ່ງ. ເກືອລົງໄປ. ແລ້ວມາປາດຊອຍເອົາຕັບເນາະ ເອົາຕຳ. ໂອ້ຍ ໜ້າກິນ. ໂອ້ ເປັນຕາຢາກນີ້ເວີຍ. ຄັກໆໆໆ. ຄັກອີ່ຫຼີ. ຕັບມັນເນາະ. ໂອ້ຍ ຫອມ ຫອມ. ສອງຕັບເອົາໄປຕຳແຈ່ວ. ກອດໃສ່ນ້ຳ ໜຶ້ງໄກ່ເຮັດແຈ່ວ. ໂອ້ຍ ເປັນຕາຢາກນີ້. ໂອ້ ເປັນຕາແຊບນີ້ເນາະ. ໂອ້ຍ ແຊບອີ່ຫຼີ. ແລ້ວແລ້ວເນາະ ຊິກິນນະ ຊອຍກິນນະ. ໂອ້ຍ ຕອນໄກ່. ໂອ້ຍ ແຊບອີ່ຫຼີ. ນີ້ໄຕມັນເນາະ. ປີກຂາມັນເນາະ. ໂອ້ຍ ເປັນຕາແຊບ. ໂອ້ຍ. ໂອ້ຍ ແຊບເດ້. ໂອ້ຍ ແຊບ ແຊບ ແຊບ. ບໍ່ເຄີຍກິນເລີຍ ກິນຄົນດຽວກໍແຊບ. ມາເດີ ກິນນຳກັນ. ໂອ້ຍ ແຊບໆ ອີ່ມລະ. ຢ່າລືມກົດຕິດຕາມ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງ.